ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີຕອນບ່າຍ ຕອນບ່າຍວັນພະຫັດເດີ ມື້ນີ້ເນາະ. ສະບາຍດີພີ່ ນ້ອງ. ອ້າວ ສະບາຍດີພີ່ນ້ອງ ສະບາຍດີກໍເປັນເດ້. ຕອນນີ້ເຮົາກຳລັງຊິເຂົ້າໄປໃນເມືອງເນາະ ກຳລັງຖ້າລົດເມມາ. ເອີຍ ນ້ອງ ບໍ່ແມ່ນ ກຳລັງຖ້າລົດໄຟນີ້ເນາະ. ຍັງອີກ 5 ນາທີລົດໄຟມາ ຊິເຂົ້າໄປວຽກໜ້ອຍໜຶ່ງເນາະ ມື້ນີ້ພາກັນ ທຳມະດານັດຍັງອີກຊົ່ວໂມງໜຶ່ງພຸ້ນແຫຼະ ແຕ່ວ່າໂມງລົດໄຟເພິ່ນນັ້ນມາໄວຫັ້ນນະ ແລ້ວບັດນີ້ກໍຊິຖ້າໄປໂມງຕາມຫຼັງ ກໍສຳຜັດວ່າຊ້າເນາະ ກໍເລີຍໄດ້ອອກມາກ່ອນ. ໂອ້ຍ ມາກິນທາງຟ້າວ ກິນເຂົ້າກໍໄດ້. ຂໍອະນຸຍາດໃສ່ແວ່ນຕາເດີພີ່ນ້ອງ ເຫຼື້ອມຕາ. ໂອ້ຍ ເມື່ອຍ ຊ່ວງນີ້ກໍບໍ່ໄດ້ຄ່ອຍຖ່າຍຄລິບປານໃດເນາະ ມັນຫຍຸ້ງຍາກ ເພາະວ່າໄປນຳລູກແບບນີ້ແຫຼະ ສອງຄົນ ແລ້ວກໍມັນບໍ່ມີຜູ້ເອົາຊ່ອຍເນາະ. ບາງເທື່ອເຮົາຍ່າງໄປນັ້ນໄປນີ້ຫັ້ນນະ ມັນກໍຕ້ອງໄດ້ລະວັງຫົນທາງເນາະ ບໍ່ຄືບ້ານເຮົາຫັ້ນນະ ກໍຕ້ອງລະມັດລະວັງໜ້າຫຼັງ ກໍເລີຍບໍ່ໄດ້ຄ່ອຍຖ່າຍວິດີໂອປານໃດ. ແລ້ວກໍຊ່ວງນີ້ກໍອາກາດໜາວແດ່ ບໍ່ຄ່ອຍໄດ້ໄປໃສເນາະ ຢູ່ແຕ່ບ້ານກໍຈັກຊິຖ່າຍຫຍັງໃຫ້ເບິ່ງ. ຈັ່ງໃດກໍຢ່າຟ້າວລືມກັນເດີເນາະ ຜູ້ໃດມາໃໝ່ກໍຝາກໃຫ້ແດ່ ກົດໄລກົດຕິດຕາມໃຫ້ແດ່ເນາະ ກົດຕິດຕາມຫັ້ນແຫຼະເນາະ ເພາະວ່າເຮົາກໍຍັງບໍ່ໄດ້ຜ່ານ ຊ່ອງເຮົາກໍວາງເປົ້າໄວ້ວ່າທ້າຍປີນີ້ແຫຼະເນາະ ວ່າຊິໃຫ້ມັນໄດ້ຜ່ານເກນ ຢ່າງໜ້ອຍກໍເຂົ້າເກນ 50% ຊະກໍຍັງດີເນາະ. ເມື່ອຍ ຊ່ວງນີ້ກໍບໍ່ງ່າຍເນາະ ເຮັດຄລິບກະຈັກຊິເຮັດຫຍັງ ຄັນຢູ່ວ່າຢູ່ບ້ານເຮົາກໍຄືວ່າມີຫຼາຍບ່ອນໄປເນາະ ຢູ່ນີ້ກໍໄປຢູ່ ແຕ່ວ່າບາງບ່ອນເພິ່ນກໍບໍ່ໄດ້ອະນຸຍາດໃຫ້ຖ່າຍເນາະ ເຮົາກໍເລີຍບໍ່ໄດ້ເຮັດຫຍັງຫຼາຍ. ຊິເຂົ້າໄປຖ່າຍແຕ່ໃນເມືອງໃຫ້ເບິ່ງຕະຫຼອດ ມັນກໍຄືຊິໜ້າເບື່ອເນາະ. ດຽວຖ້າລົດເມຈັກໜ່ອຍ ລົດໄຟຈັກໜ່ອຍເນາະ. ໂອ້ຍ ວ່າແຕ່ລົດເມ ຫຼົງໆລືມໆເດີຊ່ວງນີ້ ອາກາດບໍ່ດີປານໃດ ວຸດຮາວວຸດຮ້ອນ ມັນພາໃຫ້ເຈັບຫົວນະ ນອນບໍ່ອີ່ມແດ່. ແລ້ວກະມື້ນີ້ກະວ່າຊິເຂົ້າໄປໃນເມືອງ ວ່າຊິເຂົ້າໄປ ເຂົາເອີ້ນຫຍັງເກາະ ໄປສອບຖາມບ່ອນຮຽນໜັງສືເນາະ ວ່າຊິໄປຮຽນໜັງສືລະ ເພິ່ນມີບ່ອນໃຫ້ສຳລັບ ເຮົາກໍໄດ້ຮຽນມາແດ່ໜ້ອຍໜຶ່ງແລ້ວເນາະ ແລ້ວກໍຢາກໄປຮຽນແບບໄປບ່ອນ ໄປຮຽນເວົ້າຫັ້ນນະ ໃຫ້ຢາກມີໝູ່ເວົ້າ ຮຽນເວົ້າ ຮຽນວົມ ໃຫ້ມັນເກັ່ງ ມັນຄ່ອງ ມັນແຄ້ວຫັ້ນນະ. ແລ້ວກໍຮຽນໜັງສືໄປນຳ ຮຽນແອບເວົ້າໄປນຳ ພົກໂມບາຍແດ່ ກໍເລີຍວ່າຊິເຂົ້າໄປຕິດຕໍ່ເພິ່ນເບິ່ງເນາະ ວ່າເພິ່ນຊິຮັບແບບໃດຈັ່ງໃດ ຊິໄດ້ເລີ່ມຮຽນເລີຍບໍ່ ຫຼືວ່າຊິເປັນປີໜ້າຈັ່ງຊີ້ຫັ້ນນະ. ດຽວກໍຖ້າຟັງເບິ່ງເນາະ ຊິເປັນແບບໃດ. ໂອເຄ ມາຕໍ່ເນາະ ຂຶ້ນລົດໄຟແລ້ວ ແລ້ວກໍບໍ່ໄດ້ຖ່າຍຕໍ່ເລີຍເນາະ ມັນຍາກຫຼາຍ. ພໍດີໄປເຈີຜູ້ເຂົາເຈົ້າກວດປີ້ຫັ້ນນະ ກໍເລີຍວ່າບໍ່ໄດ້ຖ່າຍຕໍ່. ຂຶ້ນລົດໄຟນີ້ກໍບາງມື້ກໍມີຄົນມາກວດປີ້ ບາງມື້ກໍບໍ່ມີເນາະ ແບບວ່າເຂົາເຈົ້າກໍສຸ່ມຫັ້ນແຫຼະເນາະ ຄັນຜູ້ໃດທີ່ວ່າບໍ່ຊື້ປີ້ ລັກຂຶ້ນຫັ້ນນະ ໄປເຈີພວກສາຍກວດ ແລ້ວກໍຖືກປັບໃໝຫັ້ນແຫຼະເນາະ. ເຮົາກະ ພໍດີກະວຸ້ນໆແດ່ ແລ້ວກະເລີຍບໍ່ໄດ້ຖ່າຍຕໍ່. ແລ້ວບາດນີ້ກະມາເລົ່າຕໍ່ຕອນມາຮອດບ່ອນຕິດຕໍ່ສອບຖາມເລື່ອງມາຮຽນເວົ້າພາສາຝຣັ່ງນີ້ແຫຼະເນາະ. ກະພໍດີວ່າ ກະຊິໄດ້ເລີ່ມມື້ອື່ນນີ້ເລີຍເນາະ ມື້ອື່ນນີ້ກະຊິໄດ້ມາຮຽນພາສາເລີຍ ວັນສຸກ ເປັນວັນສຸກ ກະຮຽນຕໍ່ໆໄປເລີຍຫັ້ນແຫຼະເນາະ. ກະມັນກະດີແນວໜຶ່ງທີ່ວ່າ ຊິວ່າແນວໃດ ຖາມເຂົາເຈົ້າວ່າຊິຮຽນເຫິງປານໃດ ມີຫຍັງຫັ້ນແຫຼະ ຕາມຂໍ້ມູນຫັ້ນນະ. ກະເພິ່ນກະວ່າ ເອີ ແລ້ວແຕ່ຢາກຮຽນເຫິງສ່ຳໃດກະຮຽນເນາະ ເພາະວ່າມັນເປັນບ່ອນທີ່ວ່າເຂົາເຈົ້າແນະນຳມາຫັ້ນນະ ບ່ອນທີ່ເຮົາໄປ ເຂົາເອີ້ນຫຍັງເນາະ ພາສາຝຣັ່ງເຂົາເອີ້ນເປັນຝຣັ່ງທາວາຍເນາະ ບ່ອນຊອກຫາວຽກຫັ້ນແຫຼະ ເຂົາເຈົ້າແນະນຳມາເນາະ ວ່າຖ້າເຈົ້າຢາກຮຽນໜັງສື ເຈົ້າກະຢາກຮຽນໜັງສືກ່ອນ ຊິມາເຮັດວຽກກະ ກໍໄປຕິດຕໍ່ຫາສະຖານທີ່ນັ້ນໆຫັ້ນແຫຼະ ທີ່ວ່າເພິ່ນນັ້ນບອກໃຫ້ມາຮຽນ ເຮົາກໍມາຕິດຕໍ່ເນາະ ຕິດຕໍ່ເພິ່ນກໍວ່າ ຄັນວ່າເຈົ້າວ່າງກໍມື້ອື່ນກໍເລີ່ມມາຮຽນໄດ້ເນາະ ມາຮຽນເບິ່ງ ຈົນກະທັ່ງໝົດປີພຸ້ນແຫຼະ ແລ້ວກໍຕໍ່ປີໜ້າໄປເລີຍຊີ້ເດ ກໍໂອເຄເນາະ ກໍຖືວ່າຊິໄດ້ມາຮຽນລະ ກໍຊິດີກວ່າຢູ່ເຮືອນລ້າໆເນາະ ເອົາລູກ ກໍລູກລາວກໍເລີ່ມໃຫຍ່ແລ້ວ ໃນຊ່ວງຫວ່າງເດືອນນີ້ກໍ ເຮົາກໍຫາເວລາພາລູກໄປຫ້ອງສະໝຸດເນາະ ໄປອ່ານໜັງສືຫຍັງຫັ້ນແຫຼະ ຫາກິດຈະກຳໃຫ້ລາວເຮັດ ແລ້ວເຮົາກໍຊິໄດ້ອອກບ້ານອອກເຮືອນແດ່ເນາະ. ຕອນນັ້ນກໍລູກຍັງນ້ອຍ ກໍບໍ່ໄດ້ຄ່ອຍໄປໃສ ຕອນນີ້ກໍລາວກໍຍ່າງໄດ້ໄປເປັນແລ້ວ ກໍຮຽນປາກຮຽນເວົ້າ ແລ້ວກໍຕ້ອງໄດ້ພາລາວອອກເຮືອນແດ່ເນາະ ຖ້າຊັ້ນກໍລາວກໍເຊັງໆຫັ້ນນະ ຢູ່ແຕ່ເຮືອນ ເບິ່ງແຕ່ໂທລະທັດຫຼາຍກໍບໍ່ດີເນາະ ລາວກໍບໍ່ໄດ້ມັກພໍປານໃດດອກ ລາວມັກອອກໄປຫາໝູ່ຫຼາຍກວ່າຫັ້ນນະ ເຮົາກໍພາລາວໄປ ແລ້ວກໍໂຊກດີແນວໜຶ່ງທີ່ວ່າເຂົາເຈົ້າໃຫ້ເຮົາເອົາລູກມາຮຽນໜັງສືນຳໄດ້ ເຮົາກໍມາຮຽນ ເອົາມານຳຫັ້ນແຫຼະ ມານຳທຸກມື້ ກໍຊິໄດ້ມານຳກັນ ລາວກໍບໍ່ດື້ປານໃດ ກໍຊິຫາກິດຈະກຳໃຫ້ລາວເຮັດຢູ່ໃນຫ້ອງຫັ້ນແຫຼະເນາະ. ເອີ ເປັນຈັ່ງໃດລູກ? ກໍເລົ່າສະພາບສູ່ຟັງເນາະວ່າເຮັດຫຍັງແດ່ຢູ່ນີ້ ເພາະວ່າເຮົາກໍມາຢູ່ຫຼາຍປີແລ້ວ ແຕ່ວ່າຍັງບໍ່ໄດ້ຫາເຮັດວຽກເຮັດການເນາະ ມັນກໍຕ້ອງໄດ້ໄປຫາຮ່ຳຫາຮຽນ ແລ້ວກໍເພື່ອຊິໄປຫາສະໝັກວຽກຫັ້ນແຫຼະ ຊິເປັນແມ່ບ້ານຕະຫຼອດໄປກໍບໍ່ໄດ້ເນາະ ເຊັງ ຕ້ອງໄດ້ຫາແນວເຮັດ ຊິຖ້າແຕ່ຢູ່ເຮືອນກໍບໍ່ມ່ວນປານໃດຫັ້ນນະ ຮູ້ສຶກວ່າມື້ໜຶ່ງກໍໝົດໄປແບບບໍ່ມີປະໂຫຍດຫຍັງ ກໍຊິວ່າບາງຄົນກໍ ໂອ້ຍ ຢູ່ສະບາຍແລ້ວ ຊິໄປຫາເຮັດຫຍັງວຽກ ມັນກໍບໍ່ແມ່ນເນາະ ເຮົາກໍຢາກໄປພົບໝູ່ພົບຄູ່ ໄປພໍ້ສັງຄົມໃໝ່ໆ ຮູ້ຈັກຄົນຫັ້ນນະ ຫັ້ນແຫຼະ ເຮັດໃຫ້ມັນ ໃຫ້ມີຊີວິດຊີວາກັບສຳລັບຕົນເອງເນາະ ຢູ່ເຮືອນ ຢູ່ແຕ່ເຮືອນຫຼາຍກໍບໍ່ໄດ້ແຕ່ງໂຕໄປໃສ ກໍເຖົ້າລົງ ເຖົ້າລົງ ໂອ້ຍ ບໍ່ໄຫວ ບໍ່ໄຫວ ຕ້ອງໄດ້ປັບປ່ຽນໃໝ່ເນາະ. ເປົ້າໝາຍຂອງປີໜ້ານີ້ກໍຊິແມ່ນຕັ້ງໃຈຮຽນໜັງສື ແລ້ວກໍຊິພະຍາຍາມເວົ້າພາສາໃຫ້ມັນເກັ່ງເນາະ ໃຫ້ໄດ້ໝູ່ ໄດ້ມີຜູ້ເວົ້າຜູ້ລົມນຳຈັ່ງຊີ້ນະ. ກໍສ່ຳນີ້ແຫຼະເນາະ ສຳລັບມື້ນີ້ກໍຊິບໍ່ໄດ້ກັບທາງລົດໄຟຄືເກົ່າແລ້ວເນາະ ນັ່ງຖ້າສາມີມາຮັບເນາະ ເພິ່ນເລີກວຽກ ແລ້ວກໍໃຫ້ເພິ່ນມາແວ່ຮັບເອົາທາງນີ້ເລີຍ ຊິງ່າຍກ່ອນ. ຕອນນີ້ກໍຄ່ອຍແລງແລ້ວເດ້ 5 ໂມງ 5 ໂມງຍ່າງລະ 4 ໂມງເຄິ່ງ 5 ໂມງຍ່າງລະ ພໍດີວ່າມີເວລາມາເລົ່າເລື່ອງ ແລ້ວກໍຖ່າຍຄລິບໃຫ້ທ່ານຜູ້ຊົມໄດ້ຟັງເນາະ ກໍສຸພາວປະຖິ້ມກັນເດີເນາະ. ມີຫຍັງກໍຊິຄ່ອຍໆລົງ ຄັນວ່າມີກິດຈະກຳໄປໃສກະ ຊ່ວງນີ້ກໍຫຼຸດຜ່ອນໄປກ່ອນເນາະ ບໍ່ໄດ້ຖ່າຍຄລິບເປັນອາທິດລະ ບໍ່ມີຫຍັງຊິລົງ ຄືວ່າຫັ້ນແຫຼະ ບໍ່ໄດ້ໄປໃສແດ່ ຖືວ່າໄປກະມັນກະຍາກເນາະ ບາງບ່ອນເພິ່ນບໍ່ອະນຸຍາດໃຫ້ຖ່າຍ ເຮົາກໍບໍ່ໄດ້ຖ່າຍ ອັນນີ້ເຮົາຢູ່ໃນສວນສາທາລະນະເນາະ ກໍຊິໄດ້ຖ່າຍແຕ່ໜ້າຕົວເອງນີ້ແຫຼະໃຫ້ເບິ່ງນະ. ໂອເຄ ເຮົາກໍຊິຂໍປິດຄລິບໄວ້ພຽງເທົ່ານີ້ເນາະ ຂອບໃຈໝົດທຸກຄົນເດີທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເນາະ ເປັນຈັ່ງໃດກໍຝາກເປັນກຳລັງໃຈ ຝາກຕິດຕາມໃຫ້ເຮົາແດ່ເນາະ ຊ່ອງຂອງເຮົາ ນູນູ ສາວລາວຝຣັ່ງເສດໃຕ້ເນາະ. ຄັນວ່າມີອັນໃດທີ່ວ່າສຳລັບຄລິບໜ້າຊິມາເລົ່າສູ່ຟັງ ກໍຊິມາລົງຄລິບໃຫ້ໃໝ່ເນາະ. ໂອເຄ ເຮົາກໍຊິຂໍລາໄປກ່ອນເນາະ ບາຍບາຍເດີລູກ ບາຍບາຍ ຝາກຊ່ອງແດ່ເດີ ສາວລາວຫຍັງລູກ? ສາວລາວຝຣັ່ງເສດໃຕ້ ບາຍບາຍ. ບາຍບາຍ.